ນີ້ມີແລ້ວນະ ອັນນີ້. ໂອ້ຍ ໜັກເດ້. ບໍ່ໄດ້ມີລວດລາຍບໍ່? ໂອ້ ພີ່ນ້ອງ ລວດລາຍ. ໂອ້. ອ້າວ ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ຫ່າງຫາຍໄປຫຼາຍມື້ເນາະ ກັບຄລິບນ້ອງຫຼ້ານ້ອຍເພິ່ນ ພີ່ນ້ອງເອີຍເນາະ. FC ຫຼາຍຄົນກະຄືຊິຄິດຮອດນ້ອງຫຼ້າເພິ່ນຢູ່ດອກ ພີ່ນ້ອງເອີຍເນາະ. ໂອ້ ຊຸມເພິ່ນກະພາກັນຢູ່ເທິງເຮືອນພຸ້ນ ພີ່ນ້ອງເອີຍເນາະ. ບໍ່ຮູ້ວ່າພາກັນເບິ່ງຫຍັງຄຸລຸກຄຸກຄົວຢູ່ເທິງພຸ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນມາກັບນ້ອງນ້ຳບໍ່ ພີ່ນ້ອງເອີຍ ທັງນ້ອງຫຼ້າເນາະ. ໂອ້ ປະຕູເລີ່ມມຸງຍັງບໍ່ແລ້ວເນາະ ຄິດວ່າແລ້ວແຫຼະ ພີ່ນ້ອງເອີຍເນາະ. ມື້ນັ້ນເຮົາຂຶ້ນໄປຢູ່ເທິງພຸ້ນແຫຼະ ຢູ່ເທິງເນາະ. ຂຶ້ນໄປກະຂາຈົນສັ່ນ ພີ່ນ້ອງເອີຍເນາະ. ໂອ້ ມຸມນັ້ນແລ້ວແລ້ວໄດ໋ ພີ່ນ້ອງເອີຍເນາະ ມຸມເທິງນະ ມຸມບ່ອນເຮົາຂຶ້ນໄປບ່ອນລາວຕອກນະ. ຂຶ້ນໄປເທິງກ່ອນ ພີ່ນ້ອງເອີຍເນາະ. ໂອ້ ໂອ້ ມີເພື່ອນລັກມາຢູ່ນຳຕົວະ ມື້ນີ້ນ້ອງຫຼ້າເນາະ. ໂອ້ ເປີດພາບມາກະເຫັນຢູ່ນີ້ເລີຍ ພີ່ນ້ອງເອີຍເນາະ. ອໍ ຈັກຊ່ອງອັນນີ້? ເກົ້າ. ເກົ້າບໍ່? ສະບາຍດີ. ໂອ້ ເຫັນບ່າວລາວ ບໍ່ໄດ້ພໍ້ກັນຫຼາຍມື້ເນາະຫຼ້າເນາະ. ນ້ອງຫຼ້າເພິ່ນກໍບໍ່ຄ່ອຍວ່າງ ພີ່ນ້ອງເອີຍເນາະ ມີແຕ່ໄປເບິ່ງແຕ່ນ້າສາວແມ່ນບໍ່ລະ? ໂດຍ. ມາບໍ່ໄດ້ນີ້ນ້ອງ? ມາເມື່ອກີ້ນີ້. ມາເມື່ອກີ້ນີ້ເລີຍບໍ່? ແມ່ນ. ອໍ ລູກຕິ່ງກໍມີ. ໂດຍ. ຄົບແລ້ວບໍ່ນີ້ນະ? ຍັງ. ຍັງວົງໃຫຍ່ເນາະ? ວົງໃຫຍ່ໄດ້ແລ້ວ. ໃຊ່. ຍັງເກັບໄວ້ໜ້າຕົວ. ໂອ້ ອັນນີ້ບານ ພີ່ນ້ອງເອີຍເນາະ ວົງກົບ ກໍຄືໂຕນີ້ນີ້ວົງກົບ ອັນນ່າ ທາງເຂົ້າແມ່ນບໍ່ລະ? ໂດຍ. ອັນນີ້ວົງກົບຫ້ອງ. ໂດຍ. ມີຢູ່ໜຶ່ງ ສອງ ສາມ ສີ່ ອັນນີ້ສີ່ເນາະ. ໂດຍ. ລວມກັນເປັນເກົ້າບໍ່? ໂດຍ ອັນນີ້ເກົ້າ ໂຕນີ້ເກົ້າ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເອົາ ຂ້ອຍນັບຄື 10 ວະ ຕາຂ້ອຍລາຍບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ເອີ ອໍ 9 10 11 12 13 ປ້າ ພີ່ນ້ອງເອີຍເນາະ ລົມນີ້ບໍ່ໃຫ້ເວົ້າເນາະ. ໂດຍ. ສ່ຳຊິເຂົ້າ ງາມບໍ່ນ້ອງນ້ຳ? ງາມເລີຍ. ເຮືອນນ້ອງຫຼ້ານີ້ ໜຶ່ງໃນໝູ່ບ້ານສະກີນີ້ບໍ່ຈັກເຂົາວ່າເນາະ. ໂອ້ຍ ເຈົ້າວ່າບໍ່ນ້ອງນ້ຳ? ບ້ານສະກີເທິງແຮງໃຫຍ່ກວ່ານີ້ເນາະ. ແມ່ນບໍ່? ໂດຍ ເອີ ຢູ່ທາງໃນ. ຢູ່ໝ່ອງໃດລະ? ອ້າຍກໍບໍ່ເຄີຍ ທາງໃນ ເຂົ້າໄປໃນ ເຮືອນມັນບໍ່ໄດ້ ເຂົ້າຈຸງກົກເຮົາ. ໃຫຍ່ແຮງບໍ່? ໃຫຍ່ແຮງ. ແບບວ່າຊົງແບບໃດເຮືອນເຂົາເຈົ້າ? ຫຼາຍຊົງແຫຼະ. ແບບວ່າຄິດວ່າ ແບບທາງນອກນີ້ ແບບວ່າມັນມີເຮືອນຫຼັງນ້ອຍເດ້ ເຂົ້າໄປໃນເດ້ ມັນຫຼາຍບ່ອນ. ສະກີເທິງໂຕນັ້ນພຸ້ນ. ໂດຍ. ເອີ ຈັກແຫຼະ ສະ ບໍ່ໄດ້ຫາເລາະ ເຮົາເບິ່ງແຕ່ທາງນອກນີ້ຄືວ່າບໍ່ມີ. ແຕ່ວ່າເຮືອນເຈົ້ານີ້ບໍ່ ແຕ່ເຂດນີ້ນະ ເຂດນີ້ລົງໄປຮອດເຮືອນນ້ອງນ້ຳ ທາງພຸ້ນກໍມີແຕ່ໃຫຍ່ນຳເຮົາ ທາງນັ້ນ ແຕ່ມັນບໍ່ງາມຄືເຮືອນລາວ ນະ ໃຫຍ່ແຕ່ແບບມັນຕ່າງກັນ. ບໍ່ ເຮືອນອ້າຍເບິ່ງມາເບິດແລ້ວນະ ມັນບໍ່ປານໃດ ເຮືອນແບບວ່າມັນຊິແບບ ເຂົາເລືອກແບບບໍ່ເປັນ ຄ້າຍໆ ຄືແບບມັນເປັນຊົງໂບລານຫັ້ນເດ້. ໂດຍ. ເນາະ ນ້ອງນ້ຳເນາະ. ແມ່ນ. ມັນແບບ ມັນບໍ່ຄືແບບເຮືອນນ້ອງຫຼ້າເພິ່ນ ມັນທັນສະໄໝຫັ້ນນະ. ຄືແບບອັນນີ້ນີ້ຄັກແຫຼະເນາະ. ໂດຍ. ພໍ່ຕູ້ໄປໃສຊະລະ? ໄປແລ້ວ ໄປເຮືອນນ້າສາວນ້ອງແລ້ວ ກັບແມ່. ເອີ ຖາມແດ່ ເປັນແນວໃດອາການລາວ? ອາການແຮງກະແຕກ ດຽວນີ້ຢືນບໍ່ໄດ້ເລີຍ ເວລາເຮົາອາບ ກໍເຮົາຕ້ອງອຸ້ມເດ້ ເຮົາຊິມານຳ ແບບວ່າລາວເມື່ອຍແຮງບໍ່ ແນວໃດ? ແມ່ນ ລາວຢືນບໍ່ໄດ້ ແບບຢືນແລ້ວຢາກລົ້ມເດ້ ມີແຕ່ອຸ້ມໄປອາບນ້ຳ. ກໍຄືແບບແຕ່ລະມື້ນີ້ ພໍ່ກັບແມ່ເຈົ້ານີ້ຊິໄປຢູ່ພຸ້ນບໍ່? ແມ່ນ. ຕອນແລງກໍໄປນອນຢູ່ພຸ້ນ. ໂດຍ. ຕອນເຊົ້າກໍຢູ່ພຸ້ນ. ແມ່ນ. ກໍເລີຍບໍ່ມີເວລາເຮັດອັນນີ້ເລີຍເນາະ. ໂດຍ. ເບິ່ງເພິ່ນກ່ອນຊ່ວງນີ້ເນາະພີ່ນ້ອງ. ແມ່ນ. ລາວມຸງແລ້ວແຕ່ມື້ໃດຊະນີ້ລະ? ອັນນີ້ມື້ເຊົ້ານີ້ລາວມຸງ. ອໍ ຈຽດເວລາມາມຸງເນາະ. ແມ່ນ. ລາວກໍຢາກມຸງໃຫ້ມັນແລ້ວແຫຼະພີ່ນ້ອງເນາະ ເພາະວ່າຂ້ອຍມາມື້ນັ້ນນະ ຂ້ອຍມາບໍ່ເຈີເຈົ້ານະ. ລາວມຸງແຕ່ຢູ່ໝ່ອງຫັ້ນ. ຄົນເຮັດນີ້ເນາະ. ແມ່ນ. ຫຼາຍໝົດ. ມັນລົດດຳບໍ່ເນາະ. ແມ່ນ. ຝົນຕົກຖືກມັນ ຈາກແປ້ນທີ່ລາວກົບໃຫ້ມັນງາມຫັ້ນນະພີ່ນ້ອງ ມັນກໍດຳແບບນີ້ເລີຍ. ຊິກົບຫຍັງ? ນ້ຳຖືກເນາະ. ນ້ຳຖືກ. ອັນແປ້ນແດງໆທີ່ເຮົາຖ່າຍມື້ນັ້ນຄືວ່າ ຕົວນັ້ນນະງາມ ຄືວ່າງາມເນາະຫຼະເນາະ. ມາມື້ນີ້ ນີ້ ຕົວນີ້ບໍ່ຖືກຝົນນີ້ເນາະຫຼະ. ແມ່ນ. ມັນກໍບໍ່ດຳຫັ້ນນະພີ່ນ້ອງນີ້ ມັນງາມແບບນີ້ເລີຍ. ຕົວທີ່ວ່າມັນຖືກຝົນມັນກໍ ນີ້ ມັນຕົກເນົ່າແບບນີ້ເລີຍ. ແມ່ນ. ແຕ່ວ່າລາວຊິກົບໃໝ່ວ່າຈັ່ງເນາະ. ບໍ່ ມັນບາງແລ້ວ ໄດ້ຍິນພໍ່ນ້ອງເວົ້າ. ມັນບາງແລ້ວ. ນີ້ດຳໝົດເລີຍນີ້ເນາະ. ນີ້ ຕອນລາວຫາກະກົບໃໝ່ໆນະງາມອີ່ຫຼີ. ແມ່ນ. ອັນນີ້ມັນຖືກຝົນຫຼາຍຮອບແລ້ວ ເຂົາວ່າເນາະ. ລາຄາເທົ່າໃດລະ ອັນຕົວນີ້ນະ? ຈັກນຳເພິ່ນ ເຂົາເຈົ້າໄປຊື້ ແຕ່ນ້ອງກໍບໍ່ຮູ້ຄືກັນ. ຊື້ຢູ່ໃນໃສ ໃນບ້ານອັນນີ້ບໍ່? ບ້ານດົງ. ເຈົ້າວ່າໃນເຮືອນພໍ່ບ້ານນະວ່າຈັກເນາະ. ບໍ່ຮູ້ຄືກັນ. ເຂົາວ່າໜ້າຊິຫຼາຍແສນຢູ່ໂຕນີ້ນະ ວົງໂຕໄອ້ທາງເຂົ້ານະ ເພາະວ່າມັນມີລວດລາຍເດ້ເນາະ. ບັດນີ້ບານໃຫຍ່ບໍ່ຮູ້ວ່າຊິເອົາມັງກອນຫຼືອີ່ຫຍັງແຫຼະເນາະ. ເອົາແລ້ວ ມັນຊິມີ ໃສ່ລະ ມັນຊິ ເອົາແລ້ວ. ຮະ? ມັນຊິມີມັງກອນກັບນົກຍູງ. ຍັງແຕ່ແກະໄປປະຕູນ້ອຍນະ ຍັງບໍ່ໄດ້ເດ້. ປະຕູ ອໍ ອັນນີ້ກໍມາແລ້ວເນາະ. ໃສ ມີແລ້ວນະອັນນີ້. ເອີ ໜັກເດ້. ບໍ່ໄດ້ມີລວດລາຍບໍ່? ໂອ້ ພີ່ນ້ອງ ລວດລາຍ. ໂອ້ ແຮມ ອໍ ເອົາແບບນີ້ເນາະລະ. ໂດຍ. ງາມເລີຍ ຄັນເຮົາເບິ່ງໝົດທາງໃນຫັ້ນເດ້. ບໍ່ ເມື່ອກີ້ນີ້ເຮົາເບິ່ງງາມ. ບໍ່ວ່າມັນເປັນໜ້າແບບນີ້ຄືກັນບໍ່? ຝັ່ງນີ້ນະ ມັນ ຝັ່ງນັ້ນນະບໍ່ ເບິ່ງ ມັນ ອາຍ ໜັກເນາະ. ບໍ່ ອັນນັ້ນກໍໄດ້ ຄັນວ່າໜັກ. ທາງນີ້ນະງາມ ມັນເປັນຄືແບບນີ້ເດ້ ແບບນີ້ເດ້. ອໍ ຮູ້ແລ້ວ ຮູ້ແລ້ວ ມັນຊິເປັນວົງກົມເນາະ. ໂດຍ. ມັນຊິເປັນວົງເດືອນຫັ້ນນະ ຄິດວ່າມັນຊິເປັນວົງເດືອນຫັ້ນນະພີ່ນ້ອງ ມັນຊິເປັນວົງເດືອນເນາະ ແລ້ວມັນກໍຊິເປັນລວດລາຍເນາະ ເພາະວ່າປະຕູທາງເຂົ້ານີ້ມັນຊິງາມຫັ້ນນະພີ່ນ້ອງເອີຍເນາະ ເພາະວ່າຕ້ອງໃຫ້ມັນມີລວດລາຍ. ອັນນີ້ປະຕູຫ້ອງນີ້ເນາະ. ແມ່ນ. ປະຕູຫ້ອງກໍແບບວ່າ ບັດທາສີເຂົ້າໄປກໍງາມແຫຼະເນາະ. ຍັງເຫຼືອແຕ່ວົງນ້ອຍບັດນີ້ເນາະ ແມ່ນບໍ່ລະ? ໂດຍ. ຍັງເຫຼືອແຕ່ບານນ້ອຍເນາະ. ທີ່ວ່າເພິ່ນຍັງບໍ່ໄດ້ຊື້ມາ ຫຼືວ່າເຂົາເຈົ້າເອົາມາບໍ່ເບິດບໍ່? ຍັງບໍ່ໄດ້ຊື້. ຫື? ບໍ່ ຍັງບໍ່ໄດ້ຊື້ ເງິນບໍ່ພໍ. ງົບເບິດແລ້ວບໍ່? ໝົດແລ້ວ. ເອີ ເບິດຈັກລ້ານນີ້? ບໍ່ຮູ້ຄືກັນ ເຂົາເຈົ້າໄປຊື້ ເຂົາເຈົ້າ ບໍ່ ລວມເບິດນີ້ເບິດຈັກລ້ານແລ້ວເຮັດນີ້? ບໍ່ຮູ້. 100 ປາຍ 200 ແລ້ວຈ້ະ. ໂດຍ. ເນາະ. ເຂົາເຈົ້າໄປຊື້ນະ ເຂົາເຈົ້າລົງແລ້ວເຂົາເຈົ້າໄປພຸ້ນເລີຍ. ບໍ່ ອ້າຍຢາກຮູ້ລາຄານີ້ ມູນລະຄ່າແບບເຮັດເຮືອນເຈົ້າເບິດຫຼັງ. ຈັກຄືກັນ. ລວມກັບອັນນີ້ແຫຼະ ອຸປະກອນທີ່ສັ່ງມາ ເພາະວ່າຄິດວ່າຕ້ອງເບິດຢູ່ແລ້ວ 200 ປາຍລ້ານເນາະ. ໂດຍ. ເພາະວ່າແຕ່ເສົານີ້ກໍຊາວເທົ່າໃດແຫຼະ ຊາວເທົ່າໃດ ຕອນນັ້ນພໍ່ຕູ້ເລີ່ມເວົ້າ ມັນແມ່ນ 20 30 ລ້ານບໍ່ຈັກເນາະ. ໂດຍ. ບໍ່ ສະແດງວ່າ ຣີວິວມັນ ສະແດງວ່າປີນີ້ຂຶ້ນຢູ່ເດ້ ປີນີ້ເນາະ ຕ້ອງຂຶ້ນແນ່ນອນເນາະ. ໂດຍ. ມີແຮງອີ່ຫຼີສັນຍານບ່ອນນີ້ນະ ຄັກອີ່ຫຼີ. ຮະ? ແຮງອີ່ຫຼີສັນຍານ. ເນັດແຮງບໍ່? ແຮງ ບິນໄດ້. ເອີ ມັນສູງມັ້ງອ້າຍວ່າເນາະ. ໂດຍ. ໄມ້ອັນນັ້ນເຂົາເຈົ້າກໍຍັງບໍ່ມາເອົາເນາະ ເຈົ້າຂອງເນາະ. ໂດຍ. ເຂົາເຈົ້າເວົ້າຢູ່ບໍ່ວ່າເຂົາເຈົ້າຊິມາເອົາ? ເຂົາເຈົ້າບອກວ່າເອົາໄວ້ນີ້ເດີ. ເອີ ເອົາໄວ້ພາກນີ້ກ່ອນ ມື້ໜ້າຈັ່ງໄປເອົາ ແຕ່ບໍ່ເຫັນເຂົາເຈົ້າໄປເອົາເດ້. ບໍ່ມາເອົາເລີຍ ເປັນເດືອນແລ້ວເດ້ ເດືອນປາຍແລ້ວເນາະ. ໂດຍ. ມອດເຈາະເບິດແລ້ວປານນີ້ເຂົາວ່າ. ມອດກໍບໍ່ຫຼາຍປານໃດອີກເດ້ ບັດດຽວນີ້ນະເດ້ ເຈາະກໍ ຮະ? ເຈາະກະບໍ່ຫຼາຍຄືຕອນນັ້ນນະເດ້ ຕອນນັ້ນນະຫຼາຍເດ້. ໂອ້ ສະແດງວ່າມັນເລີ່ມອັນນັ້ນເນາະ. ແບບວ່າມັນຮູ້ເຮົາບໍ່ເອົາບໍ່ຈັກ. ບໍ່ ຕອນນັ້ນມັນຍັງບໍ່ແຫ້ງບໍ່ຈັກ ເຂົາວ່າເນາະ. ອັນນີ້ກະເຈາະ ບໍ່ແມ່ນວ່າບໍ່ເຈາະ ແຕ່ມັນບໍ່ ແຕ່ມັນບໍ່ຫຼາຍຄືຕອນແລກບໍ່? ແມ່ນ. ເອີ ຈັກແລ້ວບໍ່ໄດ້ສັງເກດມັນເດ້. ບໍ່ ມັນໜ້າຊິຫຼຸດຢູ່ທາງລຸ່ມເຂົາວ່າເນາະ ແມ່ນບໍ່ລະ? ໂດຍ. ມັນໜ້າຊິຢູ່ທາງລຸ່ມຫັ້ນນະ. ແມ່ນ. ອ້າຍວ່າ ບໍ່ໄດ້ເບິ່ງຄັກ. ກະແນມເຂົາເຈົ້າບໍ່ເອົາ ເອົາໄປຜ່າເຮັດພື້ນເດີ. ໂດຍ ໄປຜ່າເຮັດພື້ນຈະໄດ້ງານເຂົ້າລະ ເຂົາເຈົ້າຖາມວ່າຢູ່ໃສນະ ເຂົາເຈົ້າຢາກໄດ້ເງິນລະ ຕາຍຂະມັງລະບັດນີ້. ເສົາລະເທົ່າໃດ? ເສົາລະ 600,000 ປາຍ. 600,000 ຕິ? ແມ່ນ. ເປັນໜີ້ເຂົາເຈົ້າອີກເດ້ເນາະ ຄັນແນມວ່າເອົາໄປອັນນັ້ນ. ດັງ ມີແຕ່ດັງໄຟ. ໂອ້ຍ ຕາຍແລ້ວບັດນີ້ ໄປດັງໄຟ ເອົາໄປເຮັດຖຽງນາກໍຄັກເນາະຫຼະເນາະ. ຄັກແລ້ວ ຄັນເຂົາບໍ່ເອົາເນາະ. ແມ່ນໆ ມັນກໍມີປະໂຫຍດອີກເດ້. ແມ່ນ. ບໍ່ເອົາເຮັດຖຽງນາກໍເອົາເຮັດເສົາເລົ້າເນາະຫຼະ. ແມ່ນ ເອົາເຮັດເສົາເລົ້າເຮືອນ ໂອ້ ຄັກເລີຍ. ກະແນມເຂົາເຈົ້າວ່າ ເອົາໄປໂລດ ຂ້ອຍບໍ່ເອົາດອກ. ດີແລ້ວແບບນັ້ນນະ ເພາະວ່າບໍ່ເຮັດແລ້ວພື້ນນີ້ ສະບາຍເຮັດເຮືອນແລ້ວເນາະ. ແມ່ນ. ໄວ້ເຮັດເຮືອນ ເອົາມາເຮັດນີ້ເດ້ ເຮັດເຮືອນຄົວ ຫຼືວ່າເອົາເຮັດເລົ້ານີ້ກໍໄດ້ເນາະ ເອົາໄວ້ໃສ່ເຂົ້າໃສ່ເຍຍເນາະ. ຢ້ານແຕ່ເຂົາເອົາແລ້ວ. ເອົາ ເຂົາວ່າເອົາ ເຂົາເຈົ້າເອົາແບບວ່າ ເຂົາເຈົ້າຊິເອົາໄປເຮັດ ຊອຍເຮັດອັນນັ້ນເດ້ ຊອຍເຮັດໄມ້ ເປັນພວກໄມ້ ພວກໄມ້ເສັ້ນໄມ້ຫຍັງນີ້ນະເນາະ. ກໍບໍ່ຮູ້ວ່າຊິໃຊ້ດົນປານໃດເນາະ ເພາະວ່າເອົາມາເຮັດໄມ້ເສັ້ນກໍໄດ້ ເພາະວ່າມອດມັນເຈາະເນາະ. ໂດຍ. ໄປຂາຍໃຫ້ຄົນອື່ນຕິ ບາງທີເຂົາເຈົ້າບໍ່ຮູ້ເດ້. ໂດຍ. ບໍ່ມາເອົາເລີຍ ປະຢູ່ນີ້ເລີຍກໍຄັກແຫຼະ. ຄັກແລ້ວ ຄັນເຂົາເຈົ້າປະນີ້. ເພິ່ນກໍຕິດຕໍ່ມາຢູ່ບໍ່ຊະ? ຕິດຕໍ່ມາຫາພໍ່ຕູ້ຢູ່ບໍ່? ບໍ່ໄດ້ຕິດຕໍ່ເລີຍ. ມື້ນັ້ນນັ້ນເດ້ ເຈົ້າຂອງໄມ້ໃນຫົວໜ້າເພິ່ນເດ້ ເພິ່ນຂີ່ລົດໃຫຍ່ມາ ບໍ່ ຖາມວ່າຊິເອົາເມືອບໍ່ໄມ້ ລາວເວົ້າວ່າພັກນີ້ກ່ອນເດີ ວ່າງແລ້ວຊິໄປເອົາ. ຫົວໜ້າເພິ່ນເວົ້ານະ. ເຮົາກະດັງບໍ່ໄດ້ເດ້ ເຂົາເວົ້າແນວນັ້ນ ເນາະ ຂະມັງແດ່ເນາະ. ແມ່ນ. ຂະມັງນີ້ກໍແປວ່າບໍ່ຮູ້ເນາະ. ແມ່ນ. ແມ່ນບໍ່ວະ? ຮະ? ບໍ່ກ້າແລ້ວ ບໍ່ກ້າດັງ. ໂອ້ ນີ້ວົງໜຶ່ງເທົ່າໃດນີ້? ເບິດນີ້ເທົ່າໃດ? 5 ລ້ານ 10 ພຸ້ນເດ້ນີ້ຫຼ້າເອີຍ ນີ້ເຂົາເຈົ້າຂຽນໄວ້ ເຂົາເຈົ້າຂຽນ 5 ລ້ານ 5 ລ້ານ 1 ແສນ ຫຼືວ່າ 10 ພັນ 5 ລ້ານກັບ 10 ພັນເນາະ. ໜຶ່ງ ສອງ ສາມ ສີ່ ຫ້າ ໜ່ວຍ ຮ້ອຍ ສິບ ພັນ ໝື່ນ ແມ່ນ ຄືບໍ່ແພງ. ໂອ້ ບໍ່ແພງວ່າຊັ້ນ. ຫຼືວ່າແຕ່ອັນນີ້ຢ່າງດຽວບໍ່ 5 ລ້ານເນາະລະ? ບໍ່ຮູ້ຄືກັນ. ບໍ່ໄດ້ລວມກັບພວກປະຕໍປະຕູບໍ່ຈັກເນາະ. ໂດຍ. ອໍ ມາຄົບແລ້ວພີ່ນ້ອງເອີຍເນາະ ມີແຕ່ລໍແຕ່ປູແປ້ນອີ່ຫຍັງລຽບຮ້ອຍ ແລ້ວກະລາວກະຕັ້ງອັນນີ້ ໂດຍ ຕັ້ງວົງກົບເນາະ ຕັ້ງວົງກົບແລ້ວກະແອ້ມໄມ້ພາເຊີລາ ໄມ້ພາເຊີລາແລ້ວ ແລ້ວເລີຍ ແລ້ວເລີຍ ບາດນີ້ເຮັດອັນນີ້ເນາະ ທາງຂຶ້ນບັນໄດເນາະ. ໂດຍ. ແລ້ວກະເທພື້ນເທຫຍັງກະສະຫຼອງບາດນີ້ ປິດຖະໜົນເລີຍ ປິດຖະໜົນສະຫຼອງເລີຍເນາະຫຼະ. ແຕກໂຄກ. ນ້ອງນ້ຳນີ້ບໍ່ໄດ້ນອນ ບໍ່ຫຼັບບໍ່ນອນເລີຍ ເອົາວົງດົນຕີນະເດີມາລົງເດີ. ໂອ້ຍ ຮະ ເຈັດເອີຍ ສາວແປ້ງເດີ ຊິເອົາເງິນແຕ່ໃສ ເອົາຕູ້ທຳມະດາຍັງບໍ່ມີເລີຍ. ເອົາ ເດີ່ນນ້ອງກວ້າງຢູ່ເດ້ລະ ນີ້ ກວ້າງໄດ້ ກວ້າງແຕ່ເດີ່ນ ເງິນບໍ່ກວ້າງ. ເງິນບໍ່ກວ້າງບໍ່? ແມ່ນ ກວ້າງແຕ່ເດີ່ນ. ລົດນີ້ມາເຕັມເລີຍແຫຼະແຖວນີ້ພີ່ນ້ອງເນາະ ຍາດທາງພໍ່ຄືວ່າຫຼາຍລະວະ ປະຕູ ໂດຍ ລາວວ່າຫຼາຍລະວະ ຍາດທາງລາວຫັ້ນນະ. ແມ່ນ ຫຼາຍ. ຄັກລະ ລາວຢູ່ບ້ານຫຍັງເກາະ? ລາວເປັນຄົນເມືອງນອງໄດ໋ເນາະ. ແມ່ນ ເພິ່ນມາແລ້ວ ລາວເປັນຄົນເມືອງນອງ ລາວແບບວ່າລາວ ເວົ້າຕໍ່ເລີຍ. ໄດ້ຍິນພໍ່ນ້ອງເວົ້າເດ້ ລາວເປັນຄົນເມືອງນອງ ລາວບາດນັ້ນນະ ຄົນຫຍັງເກາະ ຄົນແຕ່ສະຫວັນນັ້ນເດ້ພີ່ນ້ອງ. ກໍບໍ່ໄດ້ພີ່ນ້ອງປານໃດເດ້ ແບບວ່າເຂົາເຈົ້ານັ້ນລວຍເດ້ ແລ້ວເຂົາເຈົ້າເຫັນພໍ່ນ້ອງດຸເດ້ ກໍເລີຍໃຫ້ມາຢູ່ພີ້ ມາຢູ່ພີ້ແລ້ວໃຫ້ດິນເຮັດ ແລ້ວເຂົາເຈົ້າເຫັນເພິ່ນດຸເດ້ ເຮັດຫຍັງກໍເຮັດ ສະເພາະລາວຈັ່ງປະສົບຄວາມສຳເລັດເນາະ ພໍ່ເຈົ້າເນາະ. ແຕ່ເກົ່າລາວຮັບໃຊ້ເຂົາເຈົ້າເດ້ ແຕ່ວ່າເຂົາເຈົ້າເຮັດໃຫ້ເຮັດຫຍັງເພິ່ນກໍເຮັດໝົດເດ້ ຈົນແບບວ່າລາວນີ້ຄືແບບລາວດຸໄດ໋ພີ່ນ້ອງ ດຸແບບວ່າ ອໍ ແຕ່ກີ້ແຕ່ກ່ອນນີ້ຄືແບບບໍ່ໄດ້ມີຫຍັງຢູ່ແລ້ວເນາະຫຼານເນາະ. ແຕ່ເກົ່ານະ ເຂົາໃຫ້ໄປຢູ່ດິນຕົວນັ້ນ ດິນເຂົາເຈົ້າເດ້ ບາດນັ້ນນະ ເພິ່ນບາດສະກີເທິງນະເດ້ ຕອນນີ້ນະເພິ່ນເສຍແລ້ວເດ້ ເພິ່ນເຫັນພໍ່ນ້ອງດຸລະ ໃຫ້ທາງດິນຕົວນີ້ ສະແດງວ່າລາວກໍ ອໍ ໃຫ້ທາງ ຜູ້ທີ່ວ່າເສຍໄປນະ ຖືວ່າລາວນີ້ໃຈດີສຸດໆເນາະ. ແມ່ນ ຕອນນັ້ນນະດິນບໍ່ມີຄ່າເດ້ ລາວໃຫ້ທາງ ແລ້ວພໍ່ນ້ອງ ຕຳອິດນະພໍ່ນ້ອງບໍ່ຢາກທາງ ຕອນນັ້ນນະທາງເດ້ ທາງກໍເລີຍໄດ້ ອັນບ່ອນນີ້ແຕ່ກີ້ມັນຮົກແຮງບໍ່ລະ? ມັນເປັນປ່າ ມັນເປັນປ່າເລີຍບ່ອນນີ້ນະ. ໂດຍ ອັນນີ້ມີແຕ່ກໍໄມ້ໄລ່ ນ້ອງຈື່ຢູ່. ບ່ອນນັ້ນນະເປັນໜອງ ບ່ອນນານະ ບ່ອນໄຮ່ນານະເປັນໜອງບໍ່? ບ່ອນປ່ານັ້ນເປັນໜອງ. ຕອນນັ້ນນະນ້ອງຍັງນ້ອຍຢູ່. ຕຳອິດນະຕັ້ງເຮືອນຫຼັງນັ້ນກ່ອນ. ແຕ່ກີ້ແຕ່ກ່ອນອ້າຍຄິດວ່າໜ້າຊິເປັນແບບແຖວນັ້ນເນາະ. ແມ່ນ ແຕ່ວ່າອັນນ່າ ພວກຕົ້ນໄມ້ຕົ້ນຫຍັງນີ້ຄືຊິຕຶບແຮງນະ ເຂົາວ່າເນາະ. ແມ່ນ ແຖວນີ້ເນາະ. ໂດຍ ບັດນີ້ບຸກເບີກແລ້ວກໍຈັ່ງມີເຮືອນຄົນມາເລື້ອຍໆ ເລື້ອຍໆ. ຄັນພໍ່ນ້ອງຂີ້ຄ້ານຕອນນັ້ນບໍ່ໄດ້ດອກດິນຢູ່ພີ້ນ. ປັດຈຸບັນນີ້ຄືຊິບໍ່ມີຫຍັງເລີຍ. ແມ່ນ ເນາະ ແບບກະກັບ ມີແຕ່ເຮືອນຫຼັງນ້ອຍໆ ຢູ່ແບບນັ້ນ. ໂດຍ ຄິດວ່າເນາະ ແບບວ່າຢູ່ຕົວນັ້ນ ຄວາມຂະຫຍັນຂອງເພິ່ນຫັ້ນແຫຼະ ຈັ່ງໄດ້ແບບວ່າໄດ້ຄືໝູ່ຊຸມື້ນີ້ເດ້. ເປັນໄດນ້ອງນ້ຳ? ນ້ອງນ້ຳຫົວພີ່ນ້ອງເນາະ. ດຸ ຍອມຮັບວ່າລາວຂະຫຍັນພີ່ນ້ອງເນາະ ປະສົບຄວາມສຳເລັດຫຼາຍເນາະ ພໍ່ຕູ້ ເນາະ. ບ້ານເກີດລາວບໍ່ແມ່ນຢູ່ພີ້ເດ້ ພໍ່ແມ່ ແບບວ່າພໍ່ແມ່ ກໍຄືປັດຈຸບັນນີ້ ປູ່ກັບຍ່າເຈົ້າເພິ່ນກໍຍັງ ເສຍແລ້ວ. ອໍ ເພິ່ນບໍ່ໄດ້ມາພີ້ເດ້ ເພິ່ນບໍ່ໄດ້ມາຢູ່ພີ້ເດ້ ເພິ່ນຢູ່ພຸ້ນເດ້. ກໍຄືພໍ່ເຈົ້ານີ້ມາເປັນເຂີຍສູ່ຢູ່ພີ້ເນາະ ແມ່ນວ່າບໍ່ໄດ້ແມ່ນເຂີຍສູ່ເນາະ ເພາະວ່າລາວມາເຮັດວຽກຢູ່ພີ້ເນາະ. ແມ່ນ. ລາວມາຢູ່ພີ້ເລີຍເດ້. ມາແລ້ວກໍມາເຈີກັບແມ່ເຈົ້າຄົນນັ້ນກ່ອນເນາະ. ແມ່ນ ກັບ ແມ່ເຮົາຄົນນັ້ນກໍຢູ່ແຕ່ຢູ່ພຸ້ນໝົດເດ້ ລະຍ້າຍມາຢູ່ພີ້ເດ້. ໄປຢູ່ພຸ້ນ ທຳອິດນະຢູ່ພຸ້ນ ລະຍ້າຍມາຢູ່ພີ້ເດ້. ຢູ່ບ້ານພໍ່ເຈົ້າພຸ້ນ. ແມ່ນ. ເບິດແລ້ວກໍພາກັນຍ້າຍມາພີ້. ແມ່ນ. ຕອນນີ້ຍັງຮັກແພງກັນຄືເກົ່າບໍ່ ຫຼືວ່າແນວໃດ? ຍັງຮັກແພງຄືເກົ່າ. ນ້ອງໄປຕະຫຼອດ ຢູ່ພຸ້ນກໍໄປຕະຫຼອດ. ເພິ່ນກໍມາພີ້ເດ້ ແຕ່ວ່າ ລູກສະໃພ້ເກົ່າຍັງມາຢ້ຽມຢູ່ບໍ່? ຍັງ. ມາຢູ່ບໍ່? ໂດຍ. ຂ້ອຍກໍບໍ່ໄດ້ເຂົ້າໄປຫານ້ອງ ນ້ອງບາຍນີ້ກໍປະມານເກືອບໄດ້ເດືອນແລ້ວບໍ່ຈັກພີ່ນ້ອງເນາະ. ດຽວມື້ໜ້າມື້ໃນກ່ອນ ດຽວຊິແວະໄປຫາເພິ່ນ. ໄດ້ຍິນຂ່າວວ່ານ້ອງເພິ່ນຄອດແລ້ວ. ໂດຍ. ນ້ອງເພິ່ນຜູ້ຍິງ ຜູ້ຍິງຫຼືຜູ້ຊາຍ? ເບິ່ງໃນຄລິບເບົາຈັນມື້ນັ້ນ ຄືວ່າຜູ້ຊາຍບໍ່? ຜູ້ຊາຍບໍ່? ຂ້ອຍກໍລືມແລ້ວ ເບິ່ງຄລິບແຕ່ວ່າລືມແລ້ວ ເນາະ. ໂດຍ. ກໍບໍ່ໄປແລ້ວກໍມັນຫຼົ່ນ ບໍ່ຮູ້ເລີຍພີ່ນ້ອງເນາະ. ເພາະວ່າແມ່ລາວນະຄອດເອງ ຄອດເອງບໍ່ລະ? ໂດຍ ຄອດເອງ. ຄອດເອງນີ້ແຫຼະເນາະ. ໄປຊະພີ່ນ້ອງເອີຍເນາະ. ປະມານນີ້ເດີພີ່ນ້ອງເດີເນາະ ທາງເຮືອນນ້ອງຫຼານ້ອຍເພິ່ນເນາະ. ຕອນນີ້ກະທາງພໍ່ຕູ້ເພິ່ນກະຍັງບໍ່ມີເວລາ ມີແຕ່ໄປເບິ່ງນ້າສາວນ້ອງຫຼ້າເພິ່ນຕະຫຼອດເລີຍ ເພາະວ່າລາວອາການແບບບໍ່ຄ່ອຍດີປານໃດເນາະຫຼ້າເນາະ. ໂດຍ. ແບບວ່າເພິ່ນບໍ່ຄ່ອຍສະບາຍພີ່ນ້ອງເອີຍເນາະ. ເຮັດງານກໍເລີຍໄດ້ຢຸດໆຢ່ອນໆເນາະ ເຮັດເຮືອນໂຕເອງກໍໄດ້ ກໍບໍ່ເປັນຫຍັງເນາະນ້ອງຫຼ້າເນາະ ເພາະວ່າໄດ້ມຸງຫຼາຍແລ້ວເນາະນ້ອງເນາະ. ໂດຍ. ສັງກະສີເຫຼືອກໍຊິເອົາໄປເຮັດຫ້ອງນ້ຳຕໍ່ ລາວວ່າ ໂດຍ ພໍ່ຕູ້ເນາະ. ເຂົາເຈົ້າສັ່ງເຫຼືອຢູ່ແລ້ວ ແບບວ່າເຂົາເຈົ້າຢ້ານເດ້ ຢ້ານບໍ່ພໍເດ້ ກໍເລີຍສັ່ງເຫຼືອແດ່ເດ້. ເພາະວ່າຄັນເຫຼືອ ຄັນບໍ່ພໍແລ້ວຈັກຊິໄປຊື້ແນວໃດເດ້. ແມ່ນຫັ້ນແຫຼະ ແມ່ນຫັ້ນແຫຼະ ແມ່ນຄວາມ ແມ່ນຄວາມເນາະ ດີກວ່າເຫຼືອ ດີກວ່າບໍ່ພໍ. ເອົາໄວ້ເຮັດປະໂຫຍດຢ່າງອື່ນກໍໄດ້ເນາະ ແບບວ່າ ໂດຍ ຕັດເອົາມຸງອັນນັ້ນ ມຸງຄອກໄກ່ ຫຼືວ່າມຸງຫຼອກມຸງເລົ້າກໍວ່າກັນໄປເນາະ. ທີ່ສຳຄັນເຂົາວ່າເອົາເຮັດອັນນັ້ນ ຫ້ອງນ້ຳຄັກ ແມ່ນ ເຂົາວ່າເນາະ ຫ້ອງນ້ຳ ແລະ ຫ້ອງນ້ຳຫຼູຫຼາ ເພາະວ່າຫ້ອງນ້ຳ ພໍ່ເຈົ້າເວົ້າວ່າລາວຊິເຮັດຫ້ອງນ້ຳບໍ່ຫັ້ນລະວ່າ. ໂດຍ. ຫ້ອງນ້ຳຢູ່ເຮືອນຫຼັງນີ້ກັບເຮືອນຫຼັງນັ້ນ ມັນກະ ສົມມຸດວ່າຊິຍ່າງໄປກໍມັນກະໄກເນາະ. ສົມມຸດວ່າລົງຈາກເຮືອນຫຼັງນີ້ແລ້ວກໍໄປເຂົ້າຫ້ອງນ້ຳຢູ່ພຸ້ນກໍໂອເຄນະ. ໂດຍ ເນາະ ກາງຄ່ຳກາງຄືນເນາະຫຼ້າເນາະ. ໂດຍ. ເອົາ ໄປລົງໄປພີ່ນ້ອງເອີຍເນາະ ຢູ່ດີມີແຮງ. ສະບາຍດີ ພໍ້ກັນໃໝ່ພີ່ນ້ອງເອີຍເນາະ ອັບເດດໃຫ້ເບິ່ງແດ່ເດີພີ່ນ້ອງເດີເນາະ. ເຮືອນນ້ອງຫຼ້າ ໄປຫຼ້າໄປ. ເອົາ ພີ່ນ້ອງເອີຍເນາະ ທາງນ້ອງຫຼ້າເພິ່ນກະພາເບິ່ງເນາະ ພາເບິ່ງວົງກົບທີ່ພໍ່ເພິ່ນສັ່ງມາພີ່ນ້ອງເອີຍເນາະ. ຕອນນີ້ກະໂຕໃຫຍ່ຄົບແລ້ວ ຍັງເຫຼືອແຕ່ໂຕນ້ອຍເພິ່ນວ່າເນາະ. ງາມເລີຍເຮືອນລາວພີ່ນ້ອງເອີຍເນາະ. FC ວ່າຈັ່ງໃດເນາະ ຄອມເມັນມາເບິ່ງແດ່ເດີພີ່ນ້ອງເດີເນາະ. ໂອ້ ໄດ້ສ່ວນໄດ້ຊົງເນາະ ເຮືອນເພິ່ນເນາະ. ປະມານນີ້ແຫຼະພີ່ນ້ອງ ພໍ້ກັນໃໝ່ເດີ ສະບາຍດີ ແລະ ສະຫວັດດີ.